ໃຫ້ມີນາຍຈ້າງເປົ່າ? ຢ່າໃຫ້ອອກຈາກຮ້ານນະ. ຢາກເຈີ ແກງຈີນຄົນໄທนะครับ ก็เดี๋ยวให้พี่เต้จัดการนะครับผม ຕອນແລກຜົມໄມ່ຫຍຸ້ງກັບລາວນະ ແຕ່ຖ້າປາກດີ ຕົບປາກແຕກເລີຍນະ. ກາບສຳບາຍດີພີ່ນ້ອງເນາະ, ຄລິບນີ້ຈະມາເຕືອນຄົນລາວເຮົາທີ່ມາເຮັດງານໃນປະເທດໄທເນາະພີ່ນ້ອງເນາະ. ຖ້າບໍ່ຢາກປາກແຕກ ຢ່າປາກດີເດີພີ່ນ້ອງນະ, ຢູ່ປະເທດເພິ່ນເນາະ, ຢູ່ເມືອງເພິ່ນ ຢູ່ປະເທດເພິ່ນເນາະ, ໃຫ້ຈຽມເນື້ອຈຽມຕົວເນາະພີ່ນ້ອງເນາະ. ບໍ່ແມ່ນວ່າຊິປາກ ອີ່ຫຍັງເອີ້ນວ່າຊິທ້າຕີທ້າຕ່ອຍ ມັນບໍ່ໄດ້ເດີພີ່ນ້ອງເດີ ອັນນີ້ເນາະ. ເຫັນບໍ່ ຄືຢ່າງຄລິບນັ້ນເນາະ. ອັນນີ້ກໍຢາກຈະຝາກເຖິງເນາະພີ່ນ້ອງເນາະ, ຢູ່ປະເທດເພິ່ນກໍຕັ້ງໃຈທຳມາຫາກິນນະພີ່ນ້ອງເນາະ, ຫາເງິນຫາຄຳ, ບໍ່ແມ່ນວ່າມາແລ້ວຊິສ້າງບັນຫາໃຫ້ກັບປະເທດເຂົາເຈົ້າ, ຢ່າເດີພີ່ນ້ອງເດີ. ແລ້ວກໍຝາກເຖິງພວກທີ່ແບບວ່າເຮັດອາຊີບຜິດກົດໝາຍ ຫຼືວ່າແຍ່ງອາຊີບຄົນໄທເນາະ, ສິ່ງທີ່ໃດມັນຜິດກົດໝາຍກໍຢ່າໄປເຮັດເນາະພີ່ນ້ອງເນາະ, ເພາະຊັ້ນແລ້ວຈະເດືອດຮ້ອນໂຕເອງເນາະ. ຮູ້ວ່າຫາກິນຢູ່ປະເທດໄທມັນທຳມາຄ້າຂາຍງ່າຍເນາະ, ແຕ່ວ່າການທີ່ທຳມາຄ້າຂາຍມັນຈະເປັນອາຊີບສະຫງວນຂອງເພິ່ນເນາະ, ມັນແຕກຕ່າງຈາກປະເທດເຮົາໄດ໋ເນາະ. ບໍ່ວ່າຈະເປັນຄົນຈີນ ຄົນຫວຽດມາເປີດຮ້ານຂາຍຂອງແຂ່ງກັບຄົນລາວເຮົາໄດ້, ແຕ່ວ່າຢູ່ປະເທດໄທເພິ່ນມີກົດໝາຍເນາະ, ບໍ່ຕ້ອງເຮັດເນາະພີ່ນ້ອງເນາະ. ຂາຍຂອງອີ່ຫຍັງຕາມຮ້ານ ແລະ ເປີດຮ້ານຂາຍຂອງເປັນຂອງຕົວເອງ ບໍ່ຕ້ອງເຮັດເນາະ, ເພາະວ່າມັນຜິດກົດໝາຍ. ອັນນີ້ເນາະ ຂໍ້ໜຶ່ງເລີຍເນາະ. ຂໍ້ສອງ ຖ້າເຂົາໄປບອກໄປເຕືອນແລ້ວ ພວກເຈົ້າໄປຖຽງໃສ່ປາກ ໃຊ້ປາກໃຊ້ສຽງໄປຖຽງກັບເຂົາເນາະ, ກັບຄົນໄທເນາະ, ລະວັງເຂົາຊິໄປທຳລາຍເນາະ ຫຼືວ່າໄປຕີພວກເຈົ້າເນາະ. ອັນນີ້ເຕືອນໄວ້ກ່ອນເນາະ, ເຫັນບໍ່? ພີ່ເຕ ອາຊີວະເຕືອນແລ້ວເນາະທຸກຄົນ. ຖ້າຄົນລາວປາກດີ ລາວຊິຕີປາກແຕກແລ້ວນະ ຊິບອກໃຫ້ເນາະ. ອັນນີ້ກໍຕ້ອງລະວັງເນາະ ແລະ ຢ່າງທີ່ເຮົາຮູ້ກັນເນາະ, ຢ່າງທີ່ເຮົາເຫັນກັນ, ຖ້າເຂົາເວົ້າວ່າເຂົາຈະເຮັດ ເຂົາເຮັດແທ້ໄດ໋ພີ່ນ້ອງ. ເຫັນບໍ່ ຄົນຂະເໝນ ຫຼືວ່າຄົນກຳປູເຈຍເນາະ ມາເຮັດງານໃນປະເທດເຂົາ ແລ້ວປາກດີກັບເຂົາ ເຂົາຕີແທ້ໃດ໋, ເຫັນບໍ່ ພະມ້າອີ່ຫຍັງ ເຫັນບໍ່? ອັນນີ້ຕ້ອງລະວັງເນາະພີ່ນ້ອງເນາະ, ຄົນລາວເຮົາເນາະ. ມາເຮັດງານກໍມາເຮັດງານເນາະ, ຢ່າໄປສົນເລື່ອງຂອງເພິ່ນ ຫຼືວ່າຢ່າໄປຕໍ່ວ່າຕໍ່ຖຽງກັບຄົນເນາະ. ອີ່ຫຍັງຫຼີກໄດ້ກໍຫຼີກເນາະພີ່ນ້ອງເນາະ, ອັນນີ້ຝາກເຖິງຄົນລາວເນາະ. ອີ່ຫຍັງຫຼີກໄດ້ ອີ່ຫຍັງທີ່ແບບວ່າບໍ່ຈຳເປັນທີ່ຈະປະທະ ຫຼືແນວໃດກໍໃຫ້ແບບວ່າຫຼີກເລີຍເນາະພີ່ນ້ອງເນາະ. ເພື່ອເຮົາມາ ເຮົາຮູ້ເນາະພີ່ນ້ອງວ່າ ເຮົາມາເຮັດຫຍັງ, ເຮົາມາທຳມາຫາເງິນເນາະ, ລ້ຽງຄອບລ້ຽງຄົວເຮົາ. ເພາະສະນັ້ນແລ້ວຢ່າໄປຫຍຸ້ງເນາະ, ຢ່າໄປຫຍຸ້ງ, ບໍ່ວ່າຈະເປັນເລື່ອງເຫດບານການເມືອງຂອງເພິ່ນເນາະ, ເຮົາຊິຄິດຈັ່ງໃດເຮົາກໍບໍ່ເວົ້າເນາະ, ເພາະວ່າເຮົາບໍ່ມີສິດທິເນາະ. ແມ້ກະທັ່ງຢູ່ປະເທດເຮົາເນາະ ເຮົາຍັງເວົ້າອີ່ຫຍັງບໍ່ໄດ້ເນາະ, ແມ່ນບໍ່ລະ? ເຖິງແມ້ຈະແມ່ນຄວາມຈິງ ເຮົາກໍຍັງເວົ້າບໍ່ໄດ້. ເພາະສະນັ້ນແລ້ວ ເຮົາຢູ່ປະເທດເພິ່ນເນາະ, ເຮົາກໍຕ້ອງເຄົາລົບກົດໝາຍເພິ່ນ ແລະ ກໍບໍ່ຕ້ອງໄປອອກສິດອອກສຽງອີ່ຫຍັງເນາະ, ເພາະວ່າເຮົາເປັນຄົນຕ່າງປະເທດເນາະ ຫຼືວ່າເປັນຄົນຕ່າງດ້າວເນາະພີ່ນ້ອງ. ເພາະສະນັ້ນເຮົາກໍຕ້ອງລະມັດລະວັງຕົວເຮົາເອງ, ເຮົາມາຫາເງິນກໍຕັ້ງໃຈເຮັດວຽກເຮັດງານ, ຕັ້ງໃຈທຳງານເນາະ, ຫາເງິນເກັບເງິນໃຫ້ໄດ້ຫຼາຍໆ ແບບນີ້ເນາະ. ຄົນລາວອັນນີ້ຢາກຈະຝາກເຖິງໝູ່ຄູ່ ຫຼືວ່າຄົນລາວທີ່ມາເຮັດງານໃນໄທເນາະພີ່ນ້ອງ, ອັນນີ້ກໍຊິຝາກເຖິງພໍ່ແມ່ພີ່ນ້ອງປະມານນີ້ຫັ້ນແຫຼະເນາະ. ຢ່າໄປຫຍຸ້ງເລື່ອງຂອງເພິ່ນເນາະ, ເຮົາຢາກເຮັດງານເຮົາກໍເຮັດງານໄປ, ຖ້າມີເລື່ອງອີ່ຫຍັງເຂົາບອກກໍຢ່າໄປຖຽງ, ເພາະຖຽງແລ້ວມັນອາດຈະເປັນເລື່ອງໃຫຍ່ ເຫັນບໍ່? ຄືຢ່າງທີ່ເຫັນຂ່າວທີ່ຜ່ານມາເນາະພີ່ນ້ອງເນາະ. ອັນນີ້ກໍບໍ່ໄດ້ເໝົາລວມຄົນໄທທຸກຄົນເນາະພີ່ນ້ອງເນາະ, ບາງຄົນພີ່ນ້ອງຄົນໄທເຂົາກໍດີ ເຂົາກໍບໍ່ໄດ້ສົນໃຈເນາະ. ສ່ວນຫຼາຍແລ້ວເຂົາຈະບໍ່ໄດ້ສົນໃຈເຮົາດອກເນາະ, ເພາະວ່າເຂົາກໍຢູ່ສ່ວນຂອງເຂົາ ເຮົາກໍຢູ່ສ່ວນຂອງເຮົາ, ເຮົາມາເຮັດວຽກເນາະ. ແຕ່ຖ້າຄົນທີ່ຮູ້ຈັກອີ່ຫຍັງ ເຂົາກໍຄຸກຄີກັບເຮົາ ເວົ້າ ພູດຄຸຍອີ່ຫຍັງກັບເຮົາຄືກັນຢູ່ເນາະ. ແຕ່ວ່າຄົນທີ່ບໍ່ຮູ້ຈັກກໍຕ່າງຄົນກໍຕ່າງໃຊ້ຊີວິດເນາະ, ຕ່າງຄົນກໍຕ່າງເຮັດໜ້າທີ່ຂອງເຈົ້າ. ເຂົາກໍບໍ່ໄດ້ມາຖາມເຈົ້າດອກວ່າ ມຶງມີບັດບໍ່ ບໍ່ມີບັດບໍ່ ໂນ່ນນີ້ນັ້ນ ກໍບໍ່ຄ່ອຍເຫັນນະພີ່ນ້ອງເນາະ. ສ່ວນຫຼາຍແລ້ວເຂົາກໍຢູ່ສ່ວນຂອງເຂົາ ເຮົາກໍຢູ່ສ່ວນຂອງເຮົາເນາະ, ຕ່າງຄົນຕ່າງເຮັດວຽກໃຜລາວເນາະ ປະມານນີ້ນະ. ເທົ່າທີ່ເຈີຄົນໄທກໍຍັງບໍ່ໄດ້ເຈີແບບວ່າ ອີ່ຫຍັງເຂົາເອີ້ນວ່າ ຍັງບໍ່ໄດ້ເຈີຄົນທີ່ແບບວ່າຊິທຳລາຍອີ່ຫຍັງໂນ່ນນີ້ນັ້ນຫັ້ນນະ ຖ້າເຮົາບໍ່ຫຍຸ້ງກັບເຂົາເນາະພີ່ນ້ອງເນາະ. ກໍເຫັນນະ ຄົນລາວບາງຄົນນີ້ກໍບໍ່ທຳມະດາຄືກັນເນາະ, ຄົນລາວເຮົາກໍໄດ້ແບບມາຢູ່ໄທແລ້ວຈັບກຸ່ມຈັບກ້ອນກັນເນາະ ກໍມີຄືກັນເນາະພີ່ນ້ອງເນາະ. ມາຢູ່ປະເທດໄທແລ້ວກໍຈັບກຸ່ມຈັບກ້ອນກັນເຮັດ ໂອ້ໂຫ ແບບວ່າມີລາຍມີຫຍັງ ແລະ ອອກສະໄຕນັກເລງຫັ້ນນະ ມັນມີເດ້ພີ່ນ້ອງ. ແບບວ່າບາງຄົນເຂົາມາເຮັດວຽກ ພື່ອທີ່ຈະພໍໄດ້ກິນໃສ່ປາກຊື່ໆເນາະພີ່ນ້ອງ ຫາກິນໄປວັນໆນະ ມັນມີເນາະພີ່ນ້ອງເນາະ. ໄວລຸ້ນບາງຄົນເຂົາຍັງຄິດບໍ່ໄດ້ນະ ຫຼືວ່າບາງຄົນເຂົາບໍ່ຢາກຄິດໃຫ້ມັນຍາກເນາະ ກໍຄືເດືອນຊົນເດືອນ ເດືອນຊົນເດືອນກໍມີເນາະ ແລ້ວກໍສັກລາຍນູ້ນນີ້ນັ້ນເນາະ ເພາະມີລາຍແລ້ວກໍອອກລູກນັກເລງເນາະ. ກໍຄືຊຸມື້ນີ້ກໍເດັກນ້ອຍສ່ວນຫຼາຍແລ້ວຈະເຫັນລຸ້ນນ້ອງທີ່ຂຶ້ນມາໃໝ່ນະ ແລ້ວມາເຮັດງານໃນປະເທດໄທ ແລະ ຈະມີນິໄສທີ່ແບບວ່າຢາກອອກລູກນັກເລງຫັ້ນນະ ກໍຄືໄວລຸ້ນຂຶ້ນໃໝ່ຈະເລືອດຮ້ອນຫັ້ນນະ. ຂ້ອຍກໍເຄີຍຜ່ານຈຸດນັ້ນມາແລ້ວເນາະ ເພາະວ່າກໍຄ່ອຍເຂົ້າໃຈນະ ໃຜບອກກໍບໍ່ຟັງດອກ ຖ້າໄວລຸ້ນຂຶ້ນໃໝ່ນີ້ນະ ເພາະວ່າຕົວເອງກໍເຄີຍເປັນໄວລຸ້ນຄືກັນເນາະ ຈະຮູ້ວ່າ ຫົວຮ້ອນສຸດໆເລີຍແຫຼະເນາະ. ແຕ່ວ່າປັດຈຸບັນນີ້ ພໍເຮົາອາຍຸພໍສົມຄວນແລ້ວ ກາງຄົນແລ້ວ ກໍບໍ່ແມ່ນກາງຄົນເນາະພີ່ນ້ອງເນາະ ອາຍຸປະມານຊິເຂົ້າເລກ 3 ຊິເຂົ້າເລກ 3 ເນາະ ມັນກໍຊິຄິດໄດ້ໂດຍອັດຕະໂນມັດ ຫຼືບາງຄົນກໍອາດຈະເລກ 3 ເລກ 4 ແລ້ວຄິດບໍ່ໄດ້ກໍມີຄືກັນເນາະພີ່ນ້ອງເນາະ. ແລ້ວມັນຂຶ້ນຢູ່ກັບຄົນຄືກັນເນາະ ບາງຄົນເຂົາກໍບໍ່ຄິດເລີຍ ບາງຄົນເຂົາກໍຈະຄິດວ່າ ຊິເຮັດຈັ່ງໃດກັບຊີວິດ ຫຼືບາງຄົນກໍໃຊ້ຊີວິດໄປວັນໆເນາະ ປະມານນີ້. ມັນມີຫຼາຍຮູບແບບ ຄົນບົນໂລກນີ້ເນາະ ມັນມີຫຼາຍຄົນນະພີ່ນ້ອງນະ ກໍເລີຍແບບວ່າມີຫຼາຍຄວາມຄິດເນາະ. ບາງຄົນກໍມາເຮັດງານເພື່ອຫາກິນໃສ່ປາກ ບາງຄົນກໍມາເຮັດງານເພື່ອຈະສ້າງເນື້ອສ້າງຕົວ ສ້າງອະນາຄົດໃຫ້ມັນດີເນາະ ມັນກໍມີຫຼາຍຄົນຫັ້ນແຫຼະ. ສ່ວນຂ້ອຍລະ ຂ້ອຍຈະເລືອກທີ່ຈະທຳມາຫາເງິນ ແລະ ຈະສ້າງອະນາຄົດໃຫ້ມັນດີກວ່າເກົ່າເນາະພີ່ນ້ອງເນາະ. ເກີດມາທຸກນີ້ບໍ່ຜິດເດ້ ແຕ່ຜິດທີ່ເກີດມາແລ້ວບໍ່ສູ້ເນາະ ຫຼືເສເພນີ້ ອັນນີ້ຜິດທີ່ເຈົ້າທີ່ເກີດມາທຸກ ແລະ ເຈົ້າບໍ່ສູ້ ເຈົ້າບໍ່ຕັ້ງໃຈທຳມາຫາເງິນ ເກັບເງິນໃຫ້ຫຼາຍໆເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍປະມານນີ້ ຈະມາເຕືອນຄົນລາວເຮົາທີ່ມາເຮັດງານໃນປະເທດໄທນະ. ຖ້າບໍ່ຢາກປາກແຕກກໍຢ່າປາກດີ ຄືທີ່ບອກຫັ້ນແຫຼະເນາະພີ່ນ້ອງ ເພາະວ່າເພິ່ນເຮັດແທ້ທຳຈິງເດ້ຢູ່ພີ້ໃດ໋ ບໍ່ຄືຢູ່ບ້ານເຮົາເດ້. ໂອ້ ແຕ່ຖ້າບາງຄົນເຂົາກໍ ຄົນລາວບາງຄົນເຂົາກໍບໍ່ຍອມຄືກັນເນາະພີ່ນ້ອງເນາະ. ແຕ່ຖ້າມາເຂົາກໍນຳຄືກັນແຫຼະ ຂ້ອຍຄິດວ່ານະ ບາງຄົນນະພີ່ນ້ອງ. ແຕ່ຂ້ອຍແລ້ວ ຂ້ອຍເລືອກທີ່ຈະບໍ່ຕໍ່ໂຕ້ຕໍ່ຖຽງອີ່ຫຍັງກັບໃຜທັງນັ້ນເນາະພີ່ນ້ອງເນາະ. ເພາະວ່າເຮົາກໍຢູ່ສ່ວນຂອງເຮົາ ເຂົາກໍຢູ່ສ່ວນຂອງເຂົາ ເຂົາກໍຈະບໍ່ມາເຮັດເຮົານະ. ແຕ່ຖ້າເຂົາມາເຮັດເຮົາດື້ໆ ເຮົາກໍຕ້ອງໄປຫາຕຳຫຼວດເນາະ. ຖ້າເຮົາຢູ່ແບບຖືກຕ້ອງຕາມກົດໝາຍ ເຮົາກໍບໍ່ຕ້ອງໄປຢ້ານຫຍັງເນາະພີ່ນ້ອງເນາະ. ອັນນີ້ກໍຝາກເຖິງຄົນລາວເຮົາເນາະ ບໍ່ຈຳເປັນຕ້ອງຢ້ານໃຜເນາະ ຖ້າເຮົາຢູ່ແບບຖືກກົດໝາຍ ແລະ ເຮົາເຮັດແບບຖືກກົດໝາຍ. ແຕ່ຖ້າເຂົາມາທຳລາຍເຮົາໂດຍທີ່ເຮົາບໍ່ໄດ້ຜິດຫຍັງ ເຮົາກໍສາມາດໄປແຈ້ງຕຳຫຼວດໄດ້ເນາະ. ຂ້ອຍເຊື່ອວ່າຕຳຫຼວດເພິ່ນກໍໃຫ້ຄວາມເປັນທຳກັບທຸກຄົນເນາະ ຢູ່ປະເທດໄທນີ້ນະ. ເຮົາສາມາດແຈ້ງຄວາມໄດ້ຄືກັນເນາະພີ່ນ້ອງ. ປະມານນີ້ນະ ຄລິບນີ້ກໍຊິຈົບປະມານນີ້ນະພີ່ນ້ອງເນາະ. ກາບຂອບຄຸນຂອບໃຈທຸກຄົນເນາະ. ຢ່າລືມກົດໄລກົດຕິດຕາມຂ້ອຍແດ່ເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບເນາະພີ່ນ້ອງເນາະ. ໂອເຄ ບາຍບາຍ ຂອບໃຈເດີທຸກຄົນເດີ ແລ້ວກໍຂອບຄຸນທຸກຄົນເນາະ. ສະຫວັດດີ ສະບາຍດີພີ່ນ້ອງ.